ຕຳຫຼວດຫວຽດນາມຈັບໄດ້ແລ້ວ ອະດີດຂ້າລາຊະການລະດັບສູງ ຄາດຕະກຳໂຫດຊາຍທີ່ຊ່ວຍຕົວເອງ ທີ່ເປັນຂ່າວດັງທົ່ວໂລກ. ສະບາຍດີທ່ານຜູ້ຊົມ, ມື້ນີ້ທາງເຮົາມີຂ່າວຈາກປະເທດຫວຽດນາມທີ່ສ້າງຄວາມຕື່ນຕົກໃຈຢ່າງໜັກ. ເຈົ້າໜ້າທີ່ໄດ້ດຳເນີນການຈັບກຸມທ້າວ ດວນ ວັນຊາງ ອະດີດຂ້າລາຊະການລະດັບສູງ ອາຍຸ 57 ປີ. ທ້າວຊາງຖືກພົບຫຼັກຖານເຊື່ອມໂຍງໂດຍກົງກັບຄະດີຄາດຕະກຳທີ່ໂຫດຮ້າຍ. ຜູ້ເຄາະຮ້າຍຄື ທ້າວ ຫງຽນ ຊວນດັດ ເຈົ້າໜ້າທີ່ລັດ ອາຍຸ 36 ປີ. ສິ່ງທີ່ເຮັດໃຫ້ຄະດີຮ້າຍແຮງຄື ເຫດການນີ້ເກີດຂຶ້ນພາຍໃນສຳນັກງານລັດຖະການປະຈຳແຂວງລັງເຊີນ. ກະຊວງຄວາມໝັ້ນຄົງສາທາລະນະເປີດເຜີຍວ່າ ຄະດີນີ້ໄດ້ມີຄວາມຮຸນແຮງ ຫຼັງຈາກເຈົ້າໜ້າທີ່ກວດພົບຄລິບວິດີໂອທີ່ມີຄວາມຮຸນແຮງໄດ້ແຜ່ກະຈາຍໄປທົ່ວສື່ສັງຄົມອອນລາຍ. ການແຜ່ລະບາດຂອງຄລິບດັ່ງກ່າວໄດ້ສ້າງຄວາມຕື່ນຕົກໃຈໃນວົງກວ້າງ, ເຮັດໃຫ້ຕຳຫຼວດຕ້ອງເລັ່ງສືບສວນໃນທັນທີ ແລະ ສາມາດຈັບກຸມຜູ້ຕ້ອງຫາໄດ້ໃນເວລາອັນວ່ອງໄວ. ປັດຈຸບັນ, ຕຳຫຼວດຍັງສືບສວນຫາແຮງຈູງໃຈທີ່ແທ້ຈິງຂອງການຄາດຕະກຳ ແລະ ຍັງບໍ່ທັນເປີດເຜີຍຕົວສາທາລະນະ, ທ່າມກາງສຽງກົດດັນຂອງປະຊາຊົນທີ່ຕ້ອງການຄວາມໂປ່ງໃສ. ເຫດການຄາດຕະກຳອຸກຊະກັນນີ້ກຳລັງເປັນກະແສໃຫຍ່ໃນຫວຽດນາມ, ເນື່ອງຈາກເກີດໃນພື້ນທີ່ລັດຖະການ ແລະ ຖືກຈັດວ່າເປັນຄະດີທີ່ກະທົບຕໍ່ຄວາມໝັ້ນຄົງໂດຍກົງ. Cả dòng Qua quá trình điều tra, xác minh tài liệu chứng cứ thu thập được, Công an tỉnh Lạng Sơn xác định nạn nhân là Nguyễn Xuân Đạt, sinh năm 1989.